ໃດ ຂໍພຽງຢ່າທໍ້ ມາຟັງທາງນີ້ ແລ້ວຈຶ່ງໄປຕໍ່ ຄວາມສຸກມີພຽງພໍ ກັບຄືນນີ້ FM 90.0 ມ່ວນໄດ້ທຸກວັນ ສຸກສັນໄດ້ທຸກໄວ ກັບຄືນນີ້ FM 90.0 ເມກາເຮີດ. ເຈົ້າເວົ້າພາສາຝຣັ່ງບໍ? Vous parlez français? ພາສາຝຣັ່ງບໍ່ຍາກຄືດັ່ງທີ່ທ່ານຄິດ. ມາຮຽນພາສາຝຣັ່ງແບບມ່ວນໆໄປກັບພວກເຮົາ ກັບລາຍການ Bonjour Laos ສະບາຍດີຝຣັ່ງ. J'aime la France. J'aime la gastronomie française. J'aime la culture française. J'aime la musique française. ຕິດຕາມພວກເຮົາໄດ້ທຸກໆວັນເສົາ ແລະ ວັນອາທິດ ເວລາ 14 ໂມງ ຫາ 15 ໂມງ. ເຈົ້າ ສະບາຍດີ. ສະບາຍດີ ສະບາຍດີ ທ່ານຜູ້ຟັງທຸກທ່ານ. ແມ່ນ ຂໍຕ້ອນຮັບເຂົ້າສູ່ລາຍການ Bonjour Bonjour Laos. ລາຍການນີ້ນີ້ ເຮົາກໍດຳເນີນມາຫຼາຍເທື່ອແລ້ວເນາະ ແລະ ເປັນລາຍການທີ່ວ່າ ທີ່ຈະມາເຜີຍແຜ່ທັງພາສາ ແລະ ວັດທະນະທຳຂອງປະເທດຝຣັ່ງ ໃຫ້ທ່ານຜູ້ຟັງໄດ້ຮັບຊາບເນາະ ເພື່ອວ່າໃຫ້ເຮົາໄດ້ສື່ສານພາສາຝຣັ່ງນຳກັນໄດ້ງ່າຍຂຶ້ນ. ແມ່ນ ແລະ ເຊັ່ນເຄີຍ ອອກອາກາດທຸກໆວັນເສົາ ເວລາ 2 ໂມງ ຫາ 3 ໂມງແລງ ທາງວິທະຍຸກະຈາຍສຽງຊາວໜຸ່ມລາວ ສິນໄຊຍຸກໃໝ່ FM 90 ເມກາເຮີດເນາະ. ມື້ນີ້ພົບກັບຂ້າພະເຈົ້າ ຕິ່ງນ້ອຍ ແລະກະ ພົບກັບຂ້າພະເຈົ້າ ໂບເນາະ. ມື້ນີ້ເຮົາຈະມາແນະນຳຫົວຂໍ້ຫຍັງມື້ນີ້? ແນ່ນອນທີ່ວ່າເຄີຍເວົ້າມາກັບເທື່ອແລ້ວນີ້ເນາະ ກັບກໍລະກົດ ແມ່ນເດືອນນີ້ແມ່ນເດືອນ 3 ຫຼືວ່າເດືອນມີນາ ເຊິ່ງມີສອງເຫດການຫຼັກໆ ທີ່ວ່າກ່ຽວກັບທັງປະເທດຝຣັ່ງ ກໍຄືຈະກົງກັບມື້ວັນຟຣັງໂກໂຟນີ ຄົບຮອບ 50 ປີ ຂອງບັນດາຄົນທີ່ໃຊ້ພາສາຝຣັ່ງເນາະ ແລະ ອີກອັນໜຶ່ງກໍຄື ອັນນີ້ແມ່ນເຫດການສຳຄັນທົ່ວໂລກເລີຍ ກໍຄືວັນແມ່ຍິງສາກົນ. ວັນແມ່ຍິງສາກົນໄດ້ວັນທີ 8 ເດືອນ 3 ມື້ອື່ນ ແມ່ນເນາະ ມື້ອື່ນໄດ້ເນາະ. ແມ່ນແລ້ວ ເຊິ່ງຄືວ່າເນາະ ວັນແມ່ຍິງສາກົນນີ້ກໍຈະເວົ້າເຖິງບົດບາດຄວາມສຳຄັນຂອງເອື້ອຍນ້ອງແມ່ຍິງທຸກໄວເລີຍ ກໍຄືເຮົາມີການຕໍ່ສູ້ ແລ້ວກະຮຽກຮ້ອງສິດທິໃຫ້ມີຄວາມສະເໝີພາບເທົ່າທຽມກັນລະຫວ່າງເພດຍິງ ແລະ ເພດຊາຍເນາະ. ແລະ ແນ່ນອນ ເຮົາກໍໄດ້ເວົ້າແລ້ວວ່າຈະມີແຂກຮັບເຊີນ ແມ່ນ ທີ່ຈະມາຮ່ວມໂອ້ລົມນຳພວກເຮົາ ເພື່ອແບ່ງປັນບົດບາດສຳຄັນໃນການເຮັດວຽກຂອງແມ່ຍິງ ແມ່ນ ໂດຍສະເພາະຢູ່ໃນອົງການສາກົນ. ແມ່ນແລ້ວເນາະ ປະຫວັດຂອງເພິ່ນກໍໜ້າສົນໃຈຫຼາຍເນາະ. ແມ່ນ ເຊິ່ງເຮົາມີໂອກາດໄດ້ເຊີນເພິ່ນມາ ຫວັງວ່າທ່ານຈະໄດ້ຂໍ້ຄິດດີໆຈາກ ແມ່ນ ລາວເນາະ. ແລະ ເຮົາມີກິດຈະກຳຫຍັງແດ່ໂບ? ໃນຊ່ວງນີ້ເນາະ ກິດຈະກຳ ວ່າເດືອນ 3 ນີ້ ທາງສະຖາບັນຝຣັ່ງເຮົາມີກິດຈະກຳຫຼາຍເນາະ ເພາະວ່າທຸກໆເດືອນ 3 ຈະເປັນງານຟຣັງໂກໂຟນີເນາະ ແລະ ໃນປີນີ້ຈະມີການຈັດງານເນາະ ເຊິ່ງຈະເລີ່ມວັນທີ 14 ຫາວັນທີ 28 ງານນີ້ຈະເປັນງານຄົບຮອບ 50 ປີເລີຍ ຂອງຟຣັງໂກໂຟນີ. ຟຣັງໂກໂຟນີກໍຄືບັນດາພວກປະເທດເນາະ ທີ່ໃຊ້ພາສາຝຣັ່ງ. ເຊິ່ງປີນີ້ນີ້ມັນມີແຕ້ມ ຫຼືວ່າຫົວຂໍ້ທີ່ໜ້າສົນໃຈໄດ໋ ທີ່ວ່າເພິ່ນຊິຈັດກິດຈະກຳ ແລ້ວກະການແຂ່ງຂັນຢູ່ໃນໂຮງຮຽນມັດທະຍົມ, ມະຫາວິທະຍາໄລ ຫຼືວ່າຢູ່ອົງການເພິ່ນຊີ້ຫັ້ນນະ. ກໍຄືແຕ້ມເພິ່ນແມ່ນ zéro déchet ບໍ່ມີຂີ້ເຫຍື້ອ ບໍ່ມີຂີ້ເຫຍື້ອເລີຍ ສູນເນາະ ພະຍາຍາມ ປະລິມານຂີ້ເຫຍື້ອເທົ່າກັບສູນ. ແມ່ນ ແມ່ນແລ້ວ ຖືວ່າຈະກ່ຽວກັນກັບການພັດທະນາແບບຍືນຍົງ ແລ້ວກະຮັກສາສິ່ງແວດລ້ອມເນາະ. ແລ້ວເຮົາຈະມີການສົນທະນາເນາະ ກ່ຽວກັບການພັດທະນາທີ່ຍືນຍົງ ເຊິ່ງຈະຈັດຂຶ້ນຢູ່ທີ່ສະຖາບັນຝຣັ່ງເນາະ ເຊິ່ງລາຍລະອຽດນີ້ເພິ່ນຈະຕື່ມເຂົ້າໄປ ເພິ່ນຈະອັບເດດເຂົ້າໄປອີກເນາະ ໃນເຟສບຸກຂອງສະຖາບັນພາສາຝຣັ່ງ. ແມ່ນແລ້ວ ສະຖາບັນຝຣັ່ງ ແລ້ວກະສະຖານທູດຝຣັ່ງເນາະ ແລະ ສາມາດເຂົ້າໄປເບິ່ງລາຍລະອຽດຕ່າງໆໄດ້ແບບວ່າທຸກໆໄລຍະເລີຍ. ແລ້ວນອກຈາກນີ້ເດ? ນອກຈາກນີ້ ມີຊີເນເນາະ ມີ ໂດຍ ຮູ້ສຶກວ່າມີຊີເນທີ່ຈະສາຍ ຂອງເດັກນ້ອຍເນາະ ເປັນກາຕູນ ເຊິ່ງຈະສາຍໃນວັນທີ 11 ເດືອນ 3 ນີ້ແຫຼະເນາະ ຕອນ 2 ໂມງແລງ. ຊື່ເລື່ອງກໍຄື Le Grand Méchant Renard ເນາະ et autres contes. ເລື່ອງນີ້ມັນປະພັນໂດຍ Benjamin Renner ເນາະ ແລະກະ Patrick Imbert. ເລື່ອງລາວ ເລື່ອງນີ້ໜ້າສົນໃຈເດ້ ເພາະວ່າໄປເຫັນຕົວຢ່າງໜ້ອຍໜຶ່ງເນາະ ຈະເປັນ ເປັນກາຕູນຮູບແຕ້ມ. ປົກກະຕິເຮົາຈະເບິ່ງແຕ່ກາຕູນຮູບແຕ້ມຢູ່ໃນປຶ້ມ, ແຕ່ວ່າເພິ່ນເອົາມາເຮັດເປັນຮູບພາບເຄື່ອນໄຫວໄດ້. ເຈົ້າ. ກໍຈະເປັນສິລະປະການແຕ້ມອີກແບບໜຶ່ງ. ກໍໜ້າສົນໃຈເນາະ ຖ້າຜູ້ໃດຢາກພາລູກຫຼານເນາະ ຫຼືວ່ານ້ອງໆ ຜູ້ໃດສົນໃຈຢາກເຂົ້າໄປເບິ່ງຊີ້ ກະເຂົ້າໄປເບິ່ງລາຍລະອຽດຢູ່ໃນເວັບໄຊຂອງສະຖາບັນຝຣັ່ງໄດ້ເນາະ. ວັນທີ 11 ຕອນ 2 ໂມງແລງເດີ ຢ່າພາດເດີ. ເຈົ້າ. ເຈົ້າ. ແຕ່ວ່າຊ່ວງຕໍ່ໄປເຮົາຈຶ່ງມາພົບກັບແຂກຮັບເຊີນຂອງພວກເຮົາກ່ອນເນາະ ແລະ ເຮົາຈະມາຟັງເພງຜ່ອນຄາຍຈັກໜ້ອຍໜຶ່ງກ່ອນ ຈັກໜ້ອຍ ເພື່ອວ່າແຂກຮັບເຊີນຂອງເຮົາຈະມາໃຫ້ການສຳພາດ. ເພງຫຍັງໂບກຽມມາ? ເພງນີ້ກຽມມາຂອງສາມໜຸ່ມສັນຊາດຝຣັ່ງເນາະ ເປັນ ເຮົາເອີ້ນວ່າ ອາກາດຽງເນາະ ອາກາດຽງ. ເພງນີ້ແມ່ນຕົງກຸມບ້າເນາະ ເປັນເພງທີ່ເວລາໝູ່ເພື່ອນເຮົາແບບເສຍໃຈຈັ່ງ ແລ້ວເຮົາ ໄປຊ່ວຍປອບໃຈ ໄປຊ່ວຍປອບໃຈ ປະມານນີ້. ເປັນເພງໃຫ້ກຳລັງໃຈ ໃຫ້ກຳລັງໃຈ ແມ່ນລະ. ດີໆ ເໝາະກັບບັນຍາກາດຂອງມື້ນີ້ວັນເສົາເນາະ. ເຮົາໄປຟັງກັນເລີຍ. Plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Quand le bonheur s'efface, quand l'amour se casse, quand la vie ne te sourit plus. Les passants que tu vois sont vivants pendant que toi, tu leur cries que tu n'en peux plus. Plus rien ne compense ton éternelle absence quand tu ne vois plus que des murs. Plus de soleil, d'orage, de fou rire ni de rage quand tu ne vois plus le futur. Il suffirait qu'une main touche la tienne, que ton regard vers demain le comprenne. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Avant le premier signe, avant que tu t'abîmes, avant que tu ne perdes pied. On mettra tout en œuvre, on ira vers ton bonheur, qu'importe ce que ça doit coûter. Je t'emmènerai dans les coins où ça chante et ça résonne et personne, personne, ne juge personne. On te reconstruira une vie. Pas à pas, tu guéris, tu guériras. Il suffirait que ta main touche la mienne, que ton regard vers demain le comprenne. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Hey, yeah. Hey, yeah. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. Allez, je ne laisserai pas tes bras baisser plus longtemps. Allez, je ne lâcherai pas, je ne lâcherai pas, tu m'entends. Ça prendra le temps que ça prendra. Et ton combat, tu m'entends. C'est mon combat. ພາສາອັງກິດມາທີໜຶ່ງເລີຍເນາະ. ເຈົ້າເວົ້າພາສາຝຣັ່ງບໍ່? Vous parlez français? ພາສາຝຣັ່ງບໍ່ຍາກຄືດັ່ງທີ່ທ່ານຄິດ. ມາຮຽນພາສາຝຣັ່ງແບບມ່ວນໆໄປກັບພວກເຮົາ ກັບລາຍການ Bonjour Laos ສະບາຍດີຝຣັ່ງ. J'aime la France. J'aime la gastronomie française. J'aime la culture française. J'aime la musique française. ຕິດຕາມພວກເຮົາໄດ້ທຸກໆວັນເສົາ ແລະ ວັນອາທິດ ເວລາ 14 ໂມງ ຫາ 15 ໂມງ. ກັບເຂົ້າມາສູ່ໄລຍະທີສອງຂອງລາຍການເຮົາແລ້ວເນາະ. ສະບາຍດີ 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 ສະບາຍດີທີນ້ອຍ ສະບາຍດີ ເນາະ. ເຮົາກັບເຂົ້າມາພ້ອມກັບແຂກຮັບເຊີນຂອງເຮົາໃນມື້ນີ້ ເອື້ອຍໄອຍາກາ ວື ເນາະ. ເພິ່ນເປັນ directrice exécutive ຂອງ Chambre européenne de commerce et d'industrie du Laos ເນາະ ຫຼືວ່າເພິ່ນເຮັດຢູ່ສະພາການຄ້າ ແລະ ອຸດສາຫະກຳເອີຣົບປະຈຳປະເທດລາວ. ແມ່ນແລ້ວ. ໂດຍ. ອັນ ຍິນດີທີ່ໄດ້ຮູ້ຈັກເດີ Enchantée. ໂດຍ ຍິນດີຄືກັນ Enchantée. ໂດຍ ມີແຕ່ທຳອິດນີ້ຢາກໃຫ້ເອື້ອຍໄອຍາກາເນາະ ແນະນຳໂຕຈັກເລັກນ້ອຍໃຫ້ທ່ານຜູ້ຟັງໄດ້ຮັບຊາບກ່ອນເນາະ ວ່າທີ່ມາເປັນຈັ່ງໃດເນາະ ແມ່ນ ມາເຮັດວຽກຢູ່ເມືອງລາວດົນປານໃດແລ້ວຊີ້ນະ. ໂດຍ OK, bonjour tout le monde, ສະບາຍດີ. Donc je m'appelle Ayaka, je suis française avec des parents d'origine lao. Je suis au Laos depuis 2013. Et comme Ting Noi l'a dit précédemment, je suis directrice exécutive de la Chambre européenne de commerce et d'industrie au Laos. Je suis arrivée en 2013 dans le cadre d'un stage. Et petit à petit, on m'a donné l'opportunité d'occuper des postes de management. Et voilà. Donc aujourd'hui, j'en suis ici. ໂອເຄ. ໂດຍ ເອື້ອຍໄອຍາກາເພິ່ນກໍແນະນຳເນາະວ່າ ເພິ່ນແມ່ນຄົນຝຣັ່ງເນາະ ໂດຍສັນຊາດ ແຕ່ວ່າພໍ່ແມ່ແມ່ນຄົນລາວ ເຊື້ອຊາດລາວ ແລ້ວເພິ່ນໄດ້ມາ ມີໂອກາດມາເຮັດວຽກຢູ່ເມືອງລາວ ແມ່ນ ທຳອິດເນາະ ໄດ້ມາຝຶກງານ ແມ່ນ ໃນການຄ້າ ການຕະຫຼາດຕ່າງໆ ຕັ້ງແຕ່ປີ 2013 ແມ່ນລະ ລະຫຼັງຈາກນັ້ນມາເພິ່ນກໍຢູ່ລາວເລີຍ ເຮັດວຽກຢູ່ລາວເລີຍ. ເພິ່ນກ້າວຂຶ້ນ ກ້າວຂຶ້ນເທື່ອລະໜ້ອຍເນາະ ໂດຍສາຍງານຂອງເພິ່ນ ກໍຄືເລື່ອງການບໍລິຫານເນາະ. ເນາະ ການບໍລິຫານ ຈົນມາຮອດປັດຈຸບັນນີ້ເພິ່ນກະເປັນຫົວໜ້າຢູ່ສະພາການຄ້າ ແລະ ອຸດສາຫະກຳເອີຣົບປະຈຳປະເທດລາວ. ໂດຍ. ໂດຍ ດີໃຈນຳ ເພາະວ່າເປັນຄົນລາວທີ່ວ່າເຮົາກັບມາປະເທດລາວ ແລ້ວກັບມາເຮັດວຽກ ແລະ ໂດຍສະເພາະເປັນຜູ້ຍິງທີ່ວ່າ ແມ່ນ ເປັນຫົວໜ້າຢູ່ໃນອົງການສາກົນ ແລ້ວເພິ່ນກະໜ້າຈະມີອີ່ຫຍັງພິເສດທີ່ວ່າເພິ່ນສາມາດກ້າວມາຢູ່ໃນຕຳແໜ່ງນີ້ໄດ້ເນາະ. ເຮົາກະຈະໄປຮູ້ໄປລົມນຳເພິ່ນວ່າ ເຮັດຈັ່ງໃດ ເຮັດຈັ່ງໃດຈຶ່ງໄດ້ກ້າວເຂົ້າມາເຖິງຈຸດນີ້ ຕຳແໜ່ງນີ້ລະ. ແຕ່ກ່ອນອື່ນໝົດ ອົງການນີ້ເພິ່ນເຮັດວຽກກ່ຽວກັບຫຍັງແດ່? ໂດຍ ECCIL ເນາະ c'est l'acronyme pour, en anglais, donc de European Chamber of Commerce and Industry in Lao PDR. ຄືທີ່ໄດ້ເວົ້າເມື່ອກີ້ເນາະ ມັນກໍເປັນສະພາການຄ້າ ແລະ ອຸດສາຫະກຳເອີຣົບປະຈຳ ສປປ ລາວ. ວຽກຂອງພວກເຮົາ mission ຂອງພວກເຮົາກໍຄືສົ່ງເສີມການ trade business ລະຫວ່າງຢູໂຣບກັບປະເທດລາວຂອງເຮົາ. ໂດຍ. ໂດຍ ໜ້າສົນໃຈເນາະ ກໍຄືທາງສະຫະພາບເອີຣົບເລີຍ ແລ້ວກະຮ່ວມກັບປະເທດລາວໃນດ້ານການຄ້າ ແລະ ອຸດສາຫະກຳ. ໂອ້ ແລ້ວຖືວ່າມີບັນຍາກາດແບບໃດ ແບບວ່າມີການຮ່ວມມືກັນຫຼາຍດ້ານບໍ່ ແບບວ່າຄຶກຄື້ນບໍ່ໃນຊ່ວງນີ້ຊີ້ນະ ຕັ້ງແຕ່ທີ່ວ່າໄດ້ຮັບຕຳແໜ່ງມາ? ແມ່ນລະ. ໂດຍ ທີ່ທ່ານ ມີຄວາມທ້າທາຍອີ່ຫຍັງອັນໃດ ແລ້ວກະ ກະຮູ້ສຶກວ່າກະດີໃຈທີ່ວ່າ ພູມໃຈທີ່ວ່າໄດ້ມາຢູ່ຕຳແໜ່ງນີ້ມື້ນີ້ເນາະ ເພາະວ່າກໍຄືເຮົາເວົ້າເມື່ອກີ້ ກະເຮົາເຂົ້າມາ ເຮົາມາຮອດລາວ ຕອນນັ້ນກະມາຝຶກງານຢ່າງດຽວ ພາຍໃນໄລຍະ 3 ເດືອນ. ກະຖືວ່າມາຮອດນີ້ປັດຈຸບັນກະຮູ້ສຶກວ່າພູມໃຈ. ຕອນນີ້ເຮົາກໍໄດ້ເຮັດວຽກກັບຫຼາຍພາກສ່ວນເນາະ ກໍຄືຈະມີທັງລັດຖະບານ, ທັງສະຫະພາບຢູໂຣບ, ທັງສະມາຊິກຂອງເຮົາກໍສ່ວນຫຼາຍກໍຈະເປັນບໍລິສັດຕ່າງໆ ທີ່ວ່າມີກ່ຽວກັບ ທີ່ວ່າ ຫຼືວ່າຈະມີເປັນ manager ເປັນຄົນ European ເນາະ ຫຼືວ່າຈະເປັນ ຫຼືວ່າຈະມີ intérêt ກັບ exporter ບໍ ຫຼືວ່າອີ່ຫຍັງຕ່າງໆ ກັບຢູໂຣບ. ໂດຍ. ທີ່ວ່າເຮັດການຄົນ ນຳເຂົ້າສົ່ງອອກ ນຳເຂົ້າສົ່ງອອກ ໂດຍ ແມ່ນ ຕ່າງໆ. ໂດຍ. ໜ້າສົນໃຈເນາະ ເພາະວ່າ ລະອີກອັນໜຶ່ງກໍຄືຄວາມທ້າທາຍໃນການທີ່ວ່າເຮົາເປັນຜູ້ຍິງເນາະ ເພາະວ່າໃນຫົວຂໍ້ຂອງເຮົາແມ່ນບົດບາດຜູ້ຍິງໃນການເຮັດວຽກອົງການສາກົນນີ້ ມີອີ່ຫຍັງທີ່ວ່າທ້າທາຍ ທີ່ວ່າເຮົາມາເຮັດນີ້ ແລ້ວເຮົາກໍຍັງໜຸ່ມຢູ່ໃດ໋ນີ້. ແມ່ນ. ເຮົາບໍ່ບອກອາຍຸໄດ້ບໍ່? ເຈົ້າ ເຈົ້າ ແຕ່ວ່າເຮົາຍັງເປັນໄວໜຸ່ມ ແລ້ວກະເປັນບົດບາດຍິງຊາຍຈັ່ງຊີ້. ກະອັນທີ່ຈິງທາງເຮົາເນາະ ມາເຮັດວຽກຢູ່ລາວກະບໍ່ຄ່ອຍຮູ້ສຶກວ່າແມ່ຍິງຈະບໍ່ມີຄວາມສາມາດທໍ່ກັບຜູ້ຊາຍເນາະ ຄັນເວົ້າຄວາມຈິງເນາະ. ທາງເຮົາກະມີແຕ່ວ່າເອົາໃຈໃສ່ກັບທຸກວຽກທີ່ວ່າເຮົາເຄີຍຜ່ານມາເນາະ ເຮັດວຽກຜ່ານມາເນາະ. ເຮົາກະພະຍາຍາມຈິງຈັງກັບວຽກຂອງເຮົາ. ເຮົາກະຕ້ອງການມີ rigueur ເນາະ ຄັນເວົ້າພາສາຝຣັ່ງເນາະ ແລ້ວກໍມີ motivation ມີກຳລັງໃຈ ມີແຮງບັນດານໃຈກັບວຽກຂອງເຮົາ. ກະມາຮອດນີ້ປັດຈຸບັນກະບໍ່ໄດ້ງ່າຍເນາະ ແຕ່ວ່າກະໂຕທີ່ສຳຄັນສຳລັບແມ່ຍິງ ແລ້ວກໍນ້ອງໆແມ່ຍິງເນາະ ກະຄືຢາກໃຫ້ເວົ້າວ່າ ເຖິງວ່າເຮົາຊິລົ້ມເທົ່າໃດກໍຢ່າເນາະ ກໍໃຫ້ລຸກຂຶ້ນມາສູ້ຕໍ່ກັບວຽກກັບອີ່ຫຍັງຊີ້ເນຍ ປະມານ. ກໍຄືບໍ່ໃຫ້ທໍ້ຖອຍ. ແລ້ວເມື່ອກີ້ເອື້ອຍອັຍກາໄດ້ເວົ້າເປັນຄຳສັບຝຣັ່ງ ກໍໜ້າສົນໃຈຄື rigueur ນະ rigueur ໂດຍ ຈິງຈັງ ຈິງຈັງ ແລ້ວກໍມີຄຳວ່າ motivation motivation ຕ້ອງມີ ແຮງ ແຮງ ຄວາມກະຕືລືລົ້ນ. ໂດຍ ແມ່ນ ແລ້ວກໍການຕໍ່ສູ້ ການຕໍ່ສູ້ ກໍຄື se battre ເນາະ se battre ຄື être combattant ເນາະ ກໍ combattant ໂດຍ ເປັນນັກສູ້ເນາະ. ເຈີອຸປະສັກຫຍັງກະຍິ້ມສູ້ ຍິ້ມສູ້ ຍິ້ມສູ້ ແລ້ວກໍ ເພື່ອເປັນໂອກາດທີ່ເຮົາພັດທະນາຂຶ້ນ. ໂດຍ ຕ້ອງແກ້ໄຂບັນຫາຕະຫຼອດ ຕະຫຼອດ ຕະຫຼອດ ແມ່ນ ຕ້ອງເປັນນັກສູ້. ໂອ້ ດີໆ ເພາະວ່າເຮົາເລີ່ມໄດ້ຄຳສັບສຳລັບເອື້ອຍນ້ອງແມ່ຍິງເຮົາແລ້ວ. ແລ້ວບັດນີ້ ບໍ່ມີຫຍັງເຮັດໃຫ້ແບບ ເຮັດໃຫ້ຕົວເອງຕັດສິນໃຈກັບໄປຝຣັ່ງເລີຍບໍ່ ຫຼືວ່າ ນັ້ນແຫຼະ ມີຫຍັງຈຸດແບບ ໂອ້ ເຮັດຢູ່ລາວນີ້ແຫຼະ? ຕັ້ງແຕ່ມາເຮັດ ຕັ້ງແຕ່ມາເຮັດເນາະ. ໂດຍ ອັນທີ່ຈິງຕອນນັ້ນເຮົາມາຮອດ ມາຝຶກງານເນາະ ເຮົາກະໄຫ້ຈົນຮອດທຸກມື້ນະ ວ່າຄືຈັ່ງຄິດຮອດບ້ານອີ່ຫຍັງ ເພາະວ່າຄອບຄົວ ອັນນີ້ກໍເປັນບັນຫາອັນໜຶ່ງເນາະ ໂດຍ ເພາະວ່າຫ່າງຈາກຄອບຄົວ ຫ່າງຈາກຄອບຄົວແມ່ນແລ້ວ ພໍ່ແມ່ກັບນ້ອງສາວກໍຍັງຢູ່ຝຣັ່ງເນາະ. ອັນນີ້ກະຕອນມາໃໝ່ໆ ກະຍາກໆໜ້ອຍໜຶ່ງ ແຕ່ວ່າຕໍ່ໄປກະຄືເຮົາວ່ານີ້ລະ ມັນກະຮູ້ສຶກວ່າມັນກະມີໂອກາດສຳລັບທຸກຄົນທີ່ວ່າຕັ້ງໃຈເຮັດວຽກຢູ່ລາວ. ກະຕອນເຮົາມາເນາະ ຕອນນັ້ນອາຍຸປະມານ 26 ປີ ຢູ່ຊື່ໆ ກະມາເປັນ manager ກັບເຂົາເຈົ້າແລ້ວເນາະ ເຮົາກະເລີຍຖືວ່າມັນກະເປັນໂອກາດທີ່ດີ. ເຮົາກະມາເຮັດວຽກຢູ່ລາວກະ ເຖິງວ່າເຮົາເປັນຄົນລາວຢູ່ຝຣັ່ງ ເຮົາກະເກີດຢູ່ຝຣັ່ງ ຄວາມຄິດຂອງເຮົາກະເປັນຄ້າຍໆຄືຄົນຝຣັ່ງເນາະ ກະເລີຍວ່າມາເຮັດຢູ່ລາວ ມັນກະເປັນ ໂດຍ ແມ່ນ ກະເຮົາເອງກະຕ້ອງປັບໂຕ ເພາະວ່າເຮົາເອງກະອາໄສມາຢູ່ລາວເນາະ. ກະຮູ້ສຶກວ່າວັດທະນະທຳມັນກະແຕກຕ່າງກັນຢູ່ກັບຄົນລາວຢູ່ ທີ່ວ່າຢູ່ຝຣັ່ງ ແລ້ວກໍຄົນລາວຢູ່ນີ້ເນາະ ແຕ່ວ່າມັນກະເປັນໂອກາດທີ່ດີຄືກັນສຳລັບຮຽນຮັບຮູ້ ແລ້ວກໍເປີດໃຈກັບວັດທະນະທຳ ຕ່າງໆ ໂດຍຕ່າງໆ. ແຕ່ວ່າຫຼັງຈາກທີ່ມານີ້ ເຮົາກະເຫັນຄວາມເປັນໄປໄດ້ ເຫັນໂອກາດຫຼາຍອັນເນາະ ແລ້ວກະມີແຕ່ໂອກາດອັນດີໆ ທີ່ສາມາດພັດທະນາຕົວເອງໄດ້ ແມ່ນ ຖືວ່າບໍ່ຜິດຫວັງ. ອາດຈະຕໍ່ສູ້ໃນຕອນທຳອິດທີ່ວ່າເຮົາໄດ້ຫ່າງຈາກຄອບຄົວ ກະຄືກັນກັບພວກເຮົາຕອນທີ່ໄປຢູ່ຕ່າງປະເທດ ຫຼືວ່າຫຼາຍໆຄົນທີ່ໄປເນາະ ໃໝ່ໆ ກະອາດຈະຕ້ອງໄດ້ຕໍ່ສູ້ກັບຕົວເອງ ເພື່ອວ່າໃຫ້ຜ່ານພົ້ນບັນຫານີ້ແດ່. ແມ່ນ ເຮົາຫ່າງໄກຈາກຄອບຄົວສັງຄົມ ແຕ່ກະຜ່ານມາໄດ້ຈົນເຖິງມື້ນີ້. ໂດຍ ແລ້ວຢາກຖາມບັນຍາກາດວັນແມ່ຍິງສາກົນເນາະ ຢູ່ລາວເຮົາກະຮູ້ແລ້ວ ມັນກະຄຶກຄື້ນລະ ທຸກຄົນກະສະເຫຼີມສະຫຼອງກັນດີ ແລ້ວຢູ່ຝຣັ່ງເດ ເປັນຈັ່ງໃດທີ່ຜ່ານມາ? ທີ່ວ່າ ທີ່ຈິງຢູ່ຝຣັ່ງເຂົາເຈົ້າກະບໍ່ໄດ້ສະຫຼອງປານນີ້ເນາະ ເພາະວ່າແມ່ຍິງຢູ່ພຸ້ນສ່ວນຫຼາຍກະຈະທ້ວງວ່າ ວັນແມ່ຍິງກະຕ້ອງເປັນທຸກມື້ ກະບໍ່ແມ່ນວັນມີແຕ່ມື້ດຽວ ຢ່າງນັ້ນເນາະ ໃນປີໜຶ່ງກະຕ້ອງອັນນັ້ນ ກະເລີຍວ່າຜູ້ຊາຍກະຕ້ອງອັນນັ້ນ ຜູ້ຊາຍກະຕ້ອງ take care ຜູ້ຍິງ. ອັນນີ້ຈະແມ່ນບັນຍາກາດຢູ່ພຸ້ນເນາະ ກະຄືທຸກມື້ກະຄືວັນແມ່ຍິງຂອງ ວັນຂອງທຸກຄົນຄືກັນ ວັນຂອງທຸກຄົນ ໂດຍ ໂດຍ ແມ່ນແລ້ວ. ຢູ່ນີ້ເປັນຈັ່ງໃດ? ສົມມຸດຕົວຢ່າງ ຢູ່ບ່ອນນ້ອງເຮັດວຽກເນາະ ອາດຈະມີຢາຍຂະໜົມ ໂດຍ ຢາຍດອກກຸຫຼາບ. ກະ ອັນນີ້ກະປະຕິເສດບໍ່ໄດ້ເນາະ ຖ້າວ່າມີໃຜເປັນ ມີ attention ກັບເຮົາແບບນີ້ ເຮົາກະປະຕິເສດບໍ່ໄດ້ວ່າມັນກະພາໃຫ້ເຮົາດີໃຈເນາະ. ໂດຍ ແຕ່ວ່າກະຄືເຮົາເວົ້າ ສິດຂອງແມ່ຍິງກະຕ້ອງມີທຸກມື້ນະ ຕ້ອງມີທຸກມື້ ຕ້ອງມີທຸກມື້. ແມ່ນ ເຮົາກະຮູ້ສຶກວ່າຢູ່ລາວກະແມ່ຍິງກະ ຫຼາຍຄົນຈະເກັ່ງ ຈະເປັນນັກທຸລະກິດບໍ ຈະເປັນ ມີຄວາມສາມາດ ຫຼາຍດ້ານ ມີຄວາມສາມາດຫຼາຍດ້ານ ແມ່ນ. ແມ່ນ ເພາະວ່າດຽວນີ້ເພິ່ນກະຍົກສູງບົດບາດຂອງນັກທຸລະກິດ ຫຼືວ່ານັກວິຊາການຕ່າງໆ ທີ່ວ່າເປັນຜູ້ຍິງຄືກັນ. ແລ້ວຢູ່ຝຣັ່ງເດ ມີຄວາມຄ້າຍຄືກັນບໍ່ ຫຼືວ່າມີອີ່ຫຍັງທີ່ວ່າແຕກຕ່າງ ຈຸດພິເສດ? ຢູ່ຝຣັ່ງເນາະ ອັນທີ່ຈິງເຂົາເຈົ້າກະ ແມ່ຍິງເຮັດວຽກກະມັນຈະມີຫຼາຍຄົນຫຼາຍດ້ານຄືກັນເນາະ ແຕ່ວ່າຈົນຮອດປັດຈຸບັນນີ້ ແມ່ຍິງ pour le même niveau de diplôme ເນາະ ເຂົາເຈົ້າກະໄດ້ salaire inférieur aux hommes de 25 %. Donc c'est une réalité encore aujourd'hui, mais voilà, il y a quand même beaucoup de femmes qui travaillent. Et ça change pas. Ça va. On fait en sorte que ça change. Ils sont en train d'encourager des gens d'avoir l'égalité entre hommes et femmes. Tous les jours, c'est un combat de tous les jours. D'accord. ກໍຄືເອື້ອຍໄອຍາກາເພິ່ນເວົ້າຫວ່າງກີ້ນີ້ເນາະ ຄືຢູ່ເມືອງລາວເຮົາກະຖືວ່າບົດບາດຍິງຊາຍນີ້ເທົ່າທຽມກັນ ບໍ່ວ່າຈະເປັນທັງໜ້າທີ່ການງານ ແລ້ວກະໃນລະດັບເງິນເດືອນເນາະ. ແມ່ນ ແຕ່ວ່າຢູ່ຝຣັ່ງຍັງມີໜ້ອຍໜຶ່ງ. ແມ່ນ ຢູ່ລາວຫັ້ນຈົບທໍ່ກັນເນາະ ຈົບທໍ່ກັນເລີຍ ແລ້ວກະໄດ້ເງິນ ໄດ້ຕຳແໜ່ງຄືກັນ ເງິນເດືອນກໍທໍ່ໆກັນ ແຕ່ວ່າຢູ່ຝຣັ່ງແຕກຕ່າງເນາະ. ແມ່ນ ເຖິງວ່າຊິມີຈົບປະລິນຍາຂັ້ນດຽວກັນ ຫຼືວ່າເຮັດວຽກຕຳແໜ່ງດຽວກັນ ແຕ່ວ່າເງິນເດືອນກໍຍັງຫຼຸດກວ່າຜູ້ຊາຍ 25 ເປີເຊັນເນາະ. ແມ່ນແລ້ວ 25 ເປີເຊັນ ເຊິ່ງກໍຍັງມີການຕໍ່ສູ້ກັນເລື້ອຍໆ. ໂດຍ ແມ່ນລະ ທຸກມື້. ໂອ້ ກໍຖືວ່າເປັນອີ່ຫຍັງທີ່ວ່າໜ້າສົນໃຈເດ້ເນາະ ເພື່ອວ່າໃຫ້ທ່ານຜູ້ຟັງໄດ້ຮູ້ນຳກັນເນາະວ່າ ບໍ່ແມ່ນແຕ່ປະເທດເຮົາ ຫຼາຍປະເທດກໍຍັງມີບັນຫາ ແລ້ວເຮົາກໍຕ້ອງໄດ້ພັດທະນາໄປເລື້ອຍໆ ພັດທະນາໄປເລື້ອຍໆ. ບັດນີ້ເຮົາໄປພັກຟັງເພງກັນກ່ອນບໍ່ ຈັກໜ້ອຍໜຶ່ງ ໄດ້ ກ່ອນຈະມາຕໍ່ຊ່ວງຕໍ່ໄປ. ໂອເຄ ແມ່ນ ເຮົາຈະມາສົນທະນາຕໍ່ກັບໄອຍາກາວູເນາະ. ເພື່ອວ່າໃຫ້ທ່ານຜູ້ຟັງເນາະ ໄດ້ມາແບ່ງປັນປະສົບການກ່ຽວກັບວັນແມ່ຍິງ ສາມາດຄອມເມັນເຂົ້າມາກັບພວກເຮົາວ່າ ຜູ້ຍິງຍຸກໃໝ່ຕ້ອງມີວິໄສທັດຈັ່ງໃດ. ໂອເຄ ເພງທີສອງເນາະ ທີ່ຈະມານຳສະເໜີແມ່ນຂອງ Joyce Jonathan ເນາະ Ça ira ເນາະ. ດຽວເປີດຟັງກັນເລີຍ ໄປຮັບຟັງກັນເລີຍ. Si tu es là, ce n'est pas juste pour mes jolis yeux. Dis-moi qu'au-delà de ça, il y a d'autres raisons qui te rendent heureux. Dis-moi si tu aimes bien nos paresses et nos matins d'amoureux. Dis-moi que c'est un début, mais que tu vois déjà la suite à deux. Dis-moi que je suis la seule que tu n'aies jamais autant désirée. Je n'ai pas de rendez-vous, plus de rencard que j'ai envie d'accepter. Avec toi, c'est évident, je suis prête à oublier mon passé. J'ai toujours aimé charmer, mais peu importe s'il n'y a qu'à toi que je plais. Moi, je me dis que c'est toi, et je sais que tu y crois. Tu es celui qui rythme mes bonheurs, qui rythme mes humeurs, juste comme ça. Et je me dis que c'est toi. Et pour la toute première fois, pardonne-moi mes doutes et mes colères, le temps fera l'affaire. Et toi et moi, ah, ça ira. J'aime les airs assurés que tu empruntes aux plus beaux monuments. Ton regard doux comme un secret, tes caresses aux limites de l'indécent. Tu comprends tous mes silences, chacun de mes petits moments d'absence. Si je vais au paradis, je suis pas sûre de voir la différence. Moi, je me dis que c'est toi, et je sais que tu y crois. Tu es celui qui rythme mes bonheurs, qui rythme mes humeurs, juste comme ça. Et je me dis que tu y crois. Tu es celui qui rythme mes bonheurs, qui rythme mes humeurs, juste comme ça. Je me dis que c'est toi. Et pour la toute première fois, pardonne-moi mes doutes et mes colères, le temps fera l'affaire. Et toi et moi, oh, ça ira. Je me dis que c'est toi, ça ira. Je sais que tu y crois, oh, ça ira. Et toi et moi, juste comme ça. La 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 la. La la la. Et pour la toute première fois. La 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 la. Et toi et moi, oh, ça ira. You're listening to Lao Youth Radio, 90.0 FM. ບໍ່ວ່າທ່ານຈະເຫງົາ ຫຼືວ່າເສົ້າໃຈ ມີທຸກສຸກເລື່ອງໃດ ຂໍພຽງຢ່າທໍ້ ມາຟັງທາງນີ້ ແລ້ວຈຶ່ງໄປຕໍ່ ຄວາມສຸກມີພຽງພໍ ກັບຄື້ນນີ້ FM 90.0 ມ່ວນໄດ້ທຸກວັນ ສຸກສັນໄດ້ທຸກໄວ ກັບຄື້ນນີ້ FM 90.0 ເມກາເຮີດ. ເຈົ້າເວົ້າພາສາຝຣັ່ງບໍ? Vous parlez français? ພາສາຝຣັ່ງບໍ່ຍາກຄືດັ່ງທີ່ທ່ານຄິດ. ມາຮຽນພາສາຝຣັ່ງແບບມ່ວນໆໄປກັບພວກເຮົາ ກັບລາຍການ Bonjour Laos ສະບາຍດີຝຣັ່ງ. J'aime la France. J'aime la gastronomie française. J'aime la culture française. J'aime la musique française. ຕິດຕາມພວກເຮົາໄດ້ທຸກໆວັນເສົາ ແລະ ວັນອາທິດ ເວລາ 14 ໂມງ ຫາ 15 ໂມງ. ກັບມາສູ່ຊ່ວງທີສາມຂອງລາຍການອີກແລ້ວ. ມາຮອດໄວຂະໜາດລາຍການຂອງພວກເຮົາ. ເບິດໄວກໍລົມເພີນນະ. ແມ່ນລະ. ເຊິ່ງວ່າມື້ກີ້ເຮົາໄດ້ລົມ ຮູ້ຈັກກັບເອື້ອຍໄອຍະກາຫຼາຍເຕີບແລ້ວເນາະ ແລ້ວກະໃນບັນຍາກາດການເຮັດວຽກອົງການສາກົນເປັນຈັ່ງໃດ, ບັນຍາກາດແມ່ຍິງຢູ່ເມືອງລາວ ຢູ່ຝຣັ່ງເປັນຈັ່ງໃດ. ບັດນີ້ເຮົາຢາກຮູ້ວ່າ ຄືຢູ່ໃນອົງການສະພາການຄ້າ ແລະ ອຸດສາຫະກຳຢູໂຣບລາວເນາະ ປະຈຳລາວນີ້ ມີພະນັກງານຍິງຫຼາຍບໍ່? ບັນຍາກາດເປັນຈັ່ງໃດ? ຂໍເວົ້າພາສາຝຣັ່ງເດີ. Donc actuellement, on est une équipe de 10 personnes et il y a six femmes. Donc ça représente donc 60 % de femmes, donc moi inclus. J'ai recruté récemment deux personnes qui sont des jeunes filles. Et ce que je voulais dire, en fait, c'est que donc, je n'ai pas fait de discrimination et j'ai choisi que des femmes, mais je suis très satisfaite du choix que j'ai fait. Ce sont des jeunes filles, donc elles ont 23 et 25 ans. Elles sont assez jeunes, mais parmi tous les candidats, j'ai décidé de les recruter parce que je voulais aussi que les jeunes femmes lao aient une chance de travailler au sein d'une organisation internationale. Donc, elles parlent très bien anglais, mais voilà. Donc, il y avait ce côté, je voulais leur donner une chance de travailler dans une organisation internationale, mais bien entendu, leurs compétences sont très bien aussi. Donc voilà, donc 60 % de femmes aujourd'hui à la Chambre européenne. ໂດຍ ຄືອັນດຽວນີ້ເນາະ ຢູ່ຫ້ອງການເພິ່ນມີ ແມ່ນ 10 ມີ 10 ຄົນ ຄົນ ແລ້ວກະມີຜູ້ຍິງຢູ່ຫົກຄົນ ກະປະມານ ລວມກັບເອື້ອຍໄອຍະການເນາະ ເປັນຫົກຄົນເນາະ ກະຢູ່ປະມານ 60 ເປີເຊັນ ຜູ້ຍິງ 60 ເປີເຊັນຢູ່ໃນຫ້ອງການ. ລະຫວ່າງໜຶ່ງເນາະ ເອື້ອຍໄອຍະກາກໍວ່າໄດ້ຮັບພະນັກງານຍິງ ແມ່ນ ໜຸ່ມນ້ອຍ ໜຸ່ມນ້ອຍ ເຂົ້າມາ ລະກະບໍ່ແມ່ນວ່າເພິ່ນຈະ ໂອ້ຍ ເອົາແຕ່ເປັນຜູ້ຍິງ ແລ້ວເພິ່ນຈະເອົາແຕ່ຜູ້ຍິງ ແຕ່ວ່າດ້ວຍຄວາມສາມາດອີ່ຫຼີເນາະ ກໍຄື ແມ່ນ ຄົນທີ່ລາວເລືອກມາ ລາວກະຄັດເລືອກຕາມ ໂອເຄ ລະດັບພາສາ ລະດັບທັກສະເນາະ ແມ່ນ ລະລາວກະເຫັນວ່າ ກະດີເລີຍ ເພາະວ່າລາວສາມາດຫຍັງ ໃຫ້ໂອກາດແມ່ຍິງຄົນລາວເນາະ ແມ່ຍິງລາວເນາະ ເຂົ້າມາເຮັດວຽກ ມີບົດບາດໃນອັນອົງການສາກົນ. ແລ້ວກໍອັນທີ່ຈິງທີ່ຜ່ານມາຕອນເຮົາມາຮອດລາວກໍ 6 ປີຫຼັງເນາະ ຕອນ 2013 ເນາະ ຕອນເຮົາມາລາວ ເຮົາມາຝຶກງານຢູ່ລາວ ພໍດີເຈົ້າຂອງບໍລິສັດຂອງເຮົາກໍເປັນແມ່ຍິງລາວ ທີ່ວ່າກໍຖືວ່າກໍຊື່ສຽງຢູ່ໃນປະເທດລາວເນາະ ເຮົາກໍເຫັນເພິ່ນມາເປັນຕົວຢ່າງເນາະ ເປັນຕົວຢ່າງ ໂດຍ ຄືຈັ່ງເພິ່ນໄປໃສມາໃສກໍຮູ້ສຶກວ່າກໍມີໄອເດຍທີ່ດີແດ່ ແລ້ວກໍມີຄວາມສາມາດຫຼາຍ ເຮົາກໍເລີຍວ່າຕັ້ງແຕ່ນັ້ນມາກໍຮູ້ສຶກວ່າ ກໍຮູ້ຢູ່ແລ້ວວ່າແມ່ຍິງລາວຈະມີ potentiel ຫຼາຍ ໂອ້ ຈະມີຄວາມສາມາດຫຼາຍ ສັກກະຍະພາບເນາະ ຖືວ່າໜ້າດີໃຈໄດ໋ນີ້ ເພາະວ່າເຮົາເຫັນຫຼາຍຄົນ ແລ້ວກະແມ່ນແຕ່ເອື້ອຍອັນຍາກາເອງກໍຍັງໄດ້ຮຽນຮູ້ເອົາຈາກຫົວໜ້າ ຫຼືວ່າຜູ້ຍິງຜູ້ທີ່ວ່າມີປະສົບການຫຼາຍກວ່າ ແລ້ວເຮົາກໍມາດັດແປງຈົນວ່າເຮົາມີຄວາມສາມາດເກັ່ງຈົນຮອດມື້ນີ້ ກໍຖືວ່າແມ່ນເຄັດລັບອັນໜຶ່ງເນາະ ໃນການສ້າງຄວາມສາມາດໃຫ້ຕົວເອງ. ຊົມເຊີຍ ແລ້ວກໍອັນນີ້ກໍເປັນຫ້ອງການທີສາມເນາະ ທີ່ວ່າເຮົາມາເຮັດວຽກມື້ນີ້ເນາະ ກະທີ່ຜ່ານມາ ກະອັນທີ່ຈິງຢູ່ລາວກໍຮູ້ສຶກວ່າແມ່ຍິງກະມີຫຼາຍຕຳແໜ່ງທີ່ວ່າແມ່ຍິງຈະມາເປັນຫົວໜ້າພະແນກບໍ ຫຼືວ່າຜູ້ບໍລິຫານອີ່ຫຍັງຕ່າງໆເນາະ ເຮົາກໍເລີຍຮູ້ສຶກວ່າບາງເທື່ອກໍອາດຈະແມ່ຍິງເຮັດວຽກຢູ່ລາວກໍອາດຈະມີທໍ່ໆກັນກັບຢູ່ປະເທດຝຣັ່ງ ກໍເລີຍວ່າມັນກະດີຄືກັນ ແລ້ວເຮົາກະເຖິງວ່າເຮົາບໍ່ໄດ້ ກໍຄືເຮົາເວົ້າ ເຮົາກໍບໍ່ຢາກ discriminate ຜູ້ຊາຍອີ່ຫຍັງ ໂດຍ ແຕ່ວ່າກໍຮູ້ສຶກວ່າດີໃຈວ່າແມ່ຍິງກະໄດ້ເຮັດວຽກເກັ່ງສ່ຳນີ້. ຄວາມໝາຍກໍຄືເຮົາແມ່ນຢູ່ເນາະ ເຮົາຊຸກຍູ້ໃຫ້ມີບົດບາດຍິງຫຼາຍຂຶ້ນ ໃຫ້ເທົ່າທຽມກັນກັບເພດຊາຍ ແຕ່ວ່າເຮົາກໍບໍ່ໄດ້ໄປ ຄວາມໝາຍວ່າຈະແຍກເພດຊາຍອອກໄປ ເຮົາຖືວ່າເຮົາຈະໃຫ້ຄວາມສະເໝີພາບຍິງຊາຍນຳກັນ. ໂດຍ ກໍໜ້າສົນໃຈ ຖືວ່າຫ້ອງການເພິ່ນມີພະນັກງານຍິງຫຼາຍ ຫ້າວຫານດີ. ແລ້ວຢາກຮູ້ວ່າໃນເວລາເຮົາເລືອກເນາະ ຫຼັກໆໜ້າຈະມີຄ້າຍໆວ່າ attitude ແບບວ່າວິທີ ລັກສະນະແນວໃດທີ່ວ່າເຮົາເລືອກ ຫຼືວ່າເຮົາຢາກໃຫ້ພະນັກງານຍິງເຮົາມີລັກສະນະຈັ່ງໃດໃນການພັດທະນາຕົວເອງ? ກະໃນຕອນເວລາເຮົາຊິຮັບຄົນມາສຳພາດວຽກອີ່ຫຍັງຕ່າງໆເນາະ ກະແນ່ນອນເຮົາກໍຕ້ອງເບິ່ງ CV ອີ່ຫຍັງຂອງເຂົາເຈົ້າເນາະ ແຕ່ວ່າຮຽນໜັງສືກະ ເພິ່ນຊິວ່າດິບໂປມ ຊິວ່າເຂົາເຈົ້າໄດ້ມີ ໄດ້ຈົບ ໄດ້ຫຍັງ ຮຽນມາຈົບ ມັນກໍສຳຄັນແນ່ນອນ ແຕ່ວ່າຕົວທີ່ສຳຄັນກໍຄືວ່າ ຄືເຮົາເວົ້າເມື່ອກີ້ເນາະ motivation ເພາະວ່າເຖິງວ່າຕອນນີ້ connaissance ອີ່ຫຍັງຕ່າງໆ ທີ່ວ່າເຮົາບໍ່ມີ ເຮົາກໍສາມາດຮຽນໄດ້. ຄັນວ່າເຮົາມີ motivation ເນາະ ເຮົາໄປໄກໄດ້ທີ່ສຸດເລີຍ ເຮົາໄປໃສກໍໄດ້ ມີຄວາມຕັ້ງໃຈ ມີຄວາມຕັ້ງໃຈກັບວຽກ ແລ້ວກໍຄືເຮົາເວົ້ານີ້ລະ ຄວາມຈິງຈັງ ແລ້ວກໍການຕໍ່ສູ້ຄືກັນ ເພາະວ່າການເຮັດວຽກມັນກະຢູ່ໃສກໍບໍ່ໄດ້ງ່າຍເນາະ ທຸກມື້ກໍຕ້ອງມີເປັນ challenge ເນາະ ແຕ່ວ່າຕົວທີ່ສຳຄັນ ໂດຍ ຕົວທີ່ສຳຄັນກໍຄືວ່າເຮົາຕ້ອງ outrepasser ces challenges ແລ້ວເຮົາກໍ ຫຼັງຈາກເຮົາຜ່ານມາໄດ້ຊ່ວງຫຍຸ້ງຍາກ ເຮົາເອງກໍຮູ້ສຶກວ່າ ເຮົາກໍເຮັດໄດ້ ພູມໃຈ ເຮົາກໍຍັງເຮັດໄດ້ ເຖິງວ່າເຮົາຕອນນັ້ນເຮົາກໍເຫັນວ່າມັນຈະເປັນ montagne ເຮົາກໍຄືຊິ affronter ອີ່ຫຍັງບໍ່ໄດ້ເນາະ ແຕ່ວ່າສຸດທ້າຍມາເຮົາກໍຍັງຜ່ານໄດ້ ອັນນີ້ກໍ ຢາກໃຫ້ມີຫຼັກໆເນາະ ແມ່ນ qualité ຕົວນີ້ນີ້ແຫຼະທີ່ວ່າເຮົາຊິເບິ່ງ ແລ້ວເຮົາກໍຮູ້ສຶກວ່າມັນກໍສຳຄັນສຳລັບ recruiter ຄົນອື່ນ ຫຼືວ່ານ້ອງໆແມ່ຍິງທີ່ວ່າຊອກວຽກຕອນນີ້ເນາະ. ໂດຍ ເນາະ ຟັງ ເຮົາຖືວ່າເປັນອັນແລກປ່ຽນເນາະ ວ່າເຄັດລັບເຮັດຈັ່ງໃດເພື່ອວ່າເຮົາຊິເຂົ້າໄປເຮັດວຽກຢູ່ໃນ ໂດຍສະເພາະໃນວົງການອົງການສາກົນຈັ່ງຊີ້ ເພິ່ນຕ້ອງການລັກສະນະພິເສດແບບໃດ ກໍຄືໜຶ່ງ ມີຄວາມຕັ້ງໃຈ ໂດຍ ຈິງໃຈ ຕັ້ງໃຈ ຈິງຈັງ ຈິງຈັງ ໂດຍ ຈິງຈັງ ມີຄວາມຕັ້ງໃຈ ແລ້ວກະເປັນນັກສູ້ ແມ່ນລະ ເປັນນັກສູ້ ເປັນນັກສູ້ ແລ້ວກະພະຍາຍາມຝຶກຝົນຕົວເອງ ເພື່ອຜ່ານພົ້ນບັນຫາ ຫຼືວ່າຄວາມທ້າທາຍຕ່າງໆ ເຖິງບັນຫາຈະໃຫຍ່ເທົ່າພູເຂົາ ແຕ່ກໍຕ້ອງຂ້າມໄປໃຫ້ໄດ້ ຕ້ອງຂ້າມໄປໃຫ້ໄດ້ ແມ່ນ ຖືວ່າເປັນເຄັດລັບທີ່ວ່າດີ ແລະບໍ່ແມ່ນແຕ່ສະເພາະແຕ່ຢູ່ໃນວົງການນີ້ເນາະ ທຸກໆວົງການກໍຖື ກໍຄິດວ່າອັນນີ້ກໍເປັນລັກສະນະທີ່ວ່າ ນິໄສທີ່ວ່າສຳຄັນທີ່ວ່າເຮົາຕ້ອງມີ ເພື່ອວ່າເຮົາໄປຊອກວຽກເຮັດງານທຳ ແລ້ວກໍພັດທະນາຕົວເອງເນາະ ໃນທຸກໆວົງການເລີຍ. ໜ້າສົນໃຈ. ບັດນີ້ມາຄຳຖາມສ່ວນຕົວເນາະ ໃຊ້ຊີວິດ ຢູ່ລາວນີ້ເປັນຈັ່ງໃດ? ຄິດຮອດບໍ່ຢູ່ຝຣັ່ງນີ້? ຄິດຮອດ ຄິດຮອດແນວກິນ ຄິດຮອດ fromage ຄິດຮອດ vin. ອັນທີ່ຈິງກະເຮົາກໍຮູ້ສຶກວ່າໂຊກດີທີ່ວ່າເຮົາໃຫຍ່ມາກັບໂຕທີ່ວ່າເຮົາເອີ້ນວ່າ double culture ເນາະ ເພາະວ່າຕອນເຮົາຢູ່ຝຣັ່ງ ພໍ່ແມ່ກໍພາໃຫ້ເວົ້າພາສາລາວ ຢູ່ບ້ານ ໝາຍຄວາມວ່າໄປໂຮງຮຽນກໍເວົ້າພາສາຝຣັ່ງ ອັນນັ້ນໄປຮອດເຮືອນປຸບກໍ ເວົ້າລາວ ຕ້ອງເວົ້າພາສາລາວເນາະ. ຕອນນັ້ນກ່ອນເຮົາຊິມາ ເຮົາກໍຮູ້ສຶກວ່າ ເວົ້າພາສາລາວໄດ້ ກໍຄືຊິຊອກວຽກງ່າຍອີ່ຫຍັງຕ່າງໆ ບັດມາຮອດລາວບໍ່ແມ່ນ ບໍ່ແມ່ນ. ແຕ່ວ່າກໍຄືເຮົາເວົ້າ ກໍຮູ້ສຶກວ່າໂຊກດີທີ່ວ່າໄດ້ໃຫຍ່ກັບວັດທະນະທຳຂອງລາວ ເຖິງວ່າເຮົາກໍເປັນສັງຄົມທີ່ວ່າຍັງນ້ອຍຢູ່ເນາະ ທີ່ວ່າເມືອງທີ່ວ່າເຮົາມາເນາະ ກໍຢູ່ Bretagne ຢູ່ Rennes ເນາະ ຢູ່ Rennes. ແຕ່ວ່າກະສັງຄົມກະເຖິງວ່ານ້ອຍກະຍັງສາມັກຄີກັນ ຄືໂດຍສະເພາະເຮົາເອງເນາະ ຕັ້ງແຕ່ອາຍຸ 3 ປີ ເຮົາຈະເປັນສະມາຊິກຂອງສະມາຄົມລາວຢູ່ຝຣັ່ງ ຢູ່ເມືອງ Rennes ເນາະ ກໍຄືວ່າໄດ້ຟ້ອນ ໄດ້ມີການ danse traditionnelle ລາວ ຕັ້ງແຕ່ອາຍຸ 3 ປີຈົນຮອດ 23 ປີ ກໍໄດ້ວ່າ 20 ກວ່າປີ ເຮົາກໍໃຊ້ທຸກໆວັນທິດອີ່ຫຍັງປະມານນີ້ ເຮົາກໍຊິໄປຟ້ອນ ໄປຮຽນຟ້ອນອີ່ຫຍັງກັບຄູ່ ກັບໝູ່ເພື່ອນທີ່ວ່າເປັນຄົນລາວເນາະ. ວິຖີຊີວິດຂອງຄົນລາວທີ່ວ່າຢູ່ພຸ້ນເນາະ ເພິ່ນກໍຍັງຮັກສາວັດທະນະທຳ ຍັງຮັກສາວັດທະນະທຳຢູ່ ໂດຍ ແບບວ່າໃຫ້ລູກໃຫ້ຫຼານທີ່ວ່າເກີດລຸ້ນໃໝ່ຊິໄດ້ຮັບຮູ້ວັດທະນະທຳລາວ ພາສາລາວ. ອັນນີ້ກໍສຳຄັນເນາະ ແລ້ວກໍເລື່ອງອາຫານອີ່ຫຍັງກໍໂຊກດີຄືກັນ ທີ່ວ່າຢູ່ປະເທດຝຣັ່ງກໍຍັງມີຫຼາຍບໍລິສັດທີ່ວ່າ ໂດຍ ຫຼາກຫຼາຍກັບອັນນັ້ນ ກໍເລີຍແບບ ຄັນ ກໍເລີຍແບບມາລາວ ກໍເລີຍບໍ່ໄດ້ປັບໂຕຫຍັງຫຼາຍເນາະ. ກໍປັບໂຕຢູ່ ແຕ່ວ່າກໍຮູ້ສຶກວ່າໄປທຽບກັບຄົນທີ່ວ່າບໍ່ມີ ບໍ່ມີພື້ນຖານ ໂດຍ ກໍຮູ້ສຶກວ່າກໍໜ້ອຍແທ້ ໂດຍ. ແມ່ນ ຂະໜາດຈັ່ງຊັ້ນເຮົາກໍຍັງຄິດຮອດຄອບຄົວເນາະ ຄືເປັນປົກກະຕິ ຂະໜາດ ຫຼືວ່າຢູ່ໃນປະເທດ ເຮົາອາດຈະໄປຕ່າງແຂວງອີ່ຫຍັງຈັ່ງຊີ້ ເຮົາກໍຍັງຮູ້ສຶກຄິດຮອດຄອບຄົວອີ່ຫຍັງຢູ່. ແມ່ນ ແຕ່ກໍບໍ່ໄດ້ມີບັນຫາຫຍັງແລ້ວ ເພາະວ່າລຶ້ງແລ້ວ ລຶ້ງແລ້ວ ດຽວນີ້ ລຶ້ງແລ້ວ. ແລ້ວກໍເຮັດວຽກມ່ວນຢູ່ເມືອງລາວ ເຮັດວຽກມ່ວນຄືກັນ ໂດຍ ອັນນີ້ແນ່ນອນ ອັນນີ້ແນ່ນອນ. ແມ່ນ ກໍດີໃຈຄືກັນທີ່ວ່າ ໂອ້ ແບບເຫັນເອື້ອຍນ້ອງແມ່ຍິງເຮົາເຮັດວຽກຫ້າວຫັນດີ ແລ້ວກໍມ່ວນຊີ້. ໂດຍ. ແລ້ວນອກຈາກນີ້ເຄີຍເຮັດວຽກອີ່ຫຍັງແບບກ່ຽວກັບສັງຄົມ ກ່ຽວກັບ ຫຼືວ່າຢູ່ໃນອົງກອນເນາະ ເຮົາມີກິດຈະກຳຫຍັງພິເສດບໍ່ ກ່ຽວກັບບົດບາດຍິງຊາຍຫຍັງຈັ່ງຊີ້ນະ? ໂຕນີ້ຄັນຊິເວົ້າຄວາມຈິງກໍບໍ່ມີປານໃດເນາະ ແຕ່ວ່າກໍຄືເຮົາເວົ້ານີ້ລະ ກໍເຮົາກໍຮູ້ສຶກວ່າແມ່ຍິງກໍຍັງມາເຮັດວຽກປົກກະຕິ ມັນກໍ naturellement ມັນກໍຍັງມີທັງສອງເນາະ. ທັງສອງ. ແລ້ວກໍໂຕທີ່ສຳຄັນກໍຄືເວົ້າເມື່ອກີ້ເລື່ອງເງິນເດືອນເນາະ ອັນນີ້ເຮົາກໍຮູ້ສຶກວ່າຢູ່ຫ້ອງການເຮົາ ເວົ້າຕົວຢ່າງແມ່ຍິງກໍໄດ້ເງິນເດືອນສ່ຳກັນກັບຜູ້ຊາຍເນາະ. ຖືວ່າຢູ່ນີ້ຈະແມ່ນເທົ່າກັນເນາະ. ໂດຍ ກໍປະມານນີ້. ໂດຍ. ໂອເຄ ກໍຖືວ່າບໍ່ມີຫຍັງແຕກໂຕນກັນຫຼາຍລະຫວ່າງຍິງຊາຍ. ຖ້າອັນເດັກນ້ອຍລາວຜູ້ໃດເນາະ ອັນຢູ່ຝຣັ່ງແລ້ວຢາກໄດ້ເງິນເດືອນເທົ່າຜູ້ຊາຍ ກໍກັບມາລາວ ກັບມາລາວ ເນາະ ກໍມາຊ່ອຍສ້າງບົດບາດເນາະ ຄົນລາວ ສ້າງບົດບາດຄົນລາວ ແມ່ນແລ້ວ. ມາເຮັດວຽກຢູ່ນີ້ມ່ວນ ເຮັດວຽກຢູ່ນີ້ມ່ວນ ແມ່ນໆໆ. ແລ້ວກະ ໂອ້ຍ ເຮົາຍັງມີອີກຫຼາຍອັນ ເພື່ອວ່າແບບ on a encore beaucoup de place pour travailler ici, c'est ça? Oui. Oui. ໂປຣໂມດໜ້ອຍໜຶ່ງເນາະ ເພາະວ່າຢູ່ເມືອງລາວເຮົາກຳລັງພັດທະນາ ໂດຍ ຖືວ່າເຮົາຍັງຕ້ອງການບຸກຄະລາກອນໜຸ່ມນ້ອຍ ບໍ່ແມ່ນແຕ່ວ່າຜູ້ຍິງເນາະ ຜູ້ຊາຍອີ່ຫຍັງກໍຄືກັນ ທຸກເພດທຸກໄວເຂົ້າມາ. ແມ່ນແລ້ວ. ແລ້ວກະອີກໜ້ອຍໜຶ່ງ ຍັງບໍ່ຕ້ອງການອັນຕຳແໜ່ງໃດບໍ່ຢູ່ອົງການນີ້? ເພາະວ່າເຮົາອາດຈະສາມາດໂຄສະນາໃຫ້ໄດ້ວ່າຜູ້ໃດທີ່ສົນໃຈເນາະ ໂດຍສະເພາະອົງການເພິ່ນຊີ້ນະ ເພາະເມື່ອກີ້ເຮົາເວົ້າໂດຍລວມແລ້ວ. ໂດຍ ຕອນນີ້ກະເຮົາກະຍັງຮັບໄດ້ເປັນ stage ເນາະ ຖ້າວ່ານ້ອງໆທີ່ວ່າຕ້ອງການຊອກຫາ stage ກະສາມາດອັນນັ້ນຕິດຕໍ່ມາຫາໄດ້ເລີຍ. ເຮົາກະ ມັນກະຊິຂຶ້ນກັບ relations internationales ບໍ ຫຼືວ່າຈະກ່ຽວກັບ communauté d'affaires ອີ່ຫຍັງຫຼາຍກວ່າເນາະ. ແຕ່ວ່າກະຕິດຕໍ່ມາໂລດ. ໂດຍ ເພາະວ່າເອື້ອຍໄອຍະກາເວົ້າເມື່ອກີ້ເນາະ ຫຼັກໆຈະຮັບເປັນການຝຶກງານ ການຝຶກງານກ່ຽວກັບເລື່ອງການພົວພັນ ຕ່າງປະເທດ ສາກົນເນາະ. ພົວພັນສາກົນ ໂດຍ ແລ້ວກະກ່ຽວກັບ community business ໂດຍ ກ່ຽວກັບການຄ້າ ການຄ້າ ທຸລະກິດການຄ້າ ກ່ຽວກັບອົງການ ໂດຍ ກ່ຽວກັບສະພາການຄ້າ ແລະ ອຸດສາຫະກຳ ແມ່ນລະ ທີ່ວ່າເອື້ອຍເຮັດຢູ່. ແມ່ນແລ້ວ ຖ້າຜູ້ໃດສົນໃຈສາມາດເຂົ້າໄປໃນເວັບໄຊມີບໍ່? ໃນເວັບໄຊມີ ຈະເປັນ www.eccil.org ເນາະ ແລ້ວກໍ ຫຼືວ່າ Facebook Page ກໍໄດ້ Facebook Page ເຮົາກໍເອີ້ນວ່າ ECCIL ຄືກັນ. ໂອເຄ ດຽວເຮົາຈະຄອມເມັນເຂົ້າຢູ່ໃນທາງກ້ອງ ໂດຍ ເນາະ ໄດ້ ວ່າຂຽນຫຍໍ້ຈັ່ງໃດແນວໃດລະ ສາມາດເຂົ້າໄປຕິດຕາມຢູ່ໃນເພຈ ຫຼືວ່າເວັບໄຊໄດ້. ໄດ້. ເພິ່ນຈະມີກິດຈະກຳຕະຫຼອດ ແລ້ວສັງເກດວ່າດົນໆຈະມີການຄືສຳມະນາ ຫຼືວ່າໂອ້ລົມໃນຫົວຂໍ້ຕ່າງໆ ຕະຫຼອດໆ ລະເຊິ່ງເຮົາສາມາດເຂົ້າຮ່ວມໄດ້ແບບໃດ? ໂຕນີ້ເຮົາກໍຕ້ອງ ກໍຈະມີຫຼາຍ ແຕ່ລະອັນກໍຕ້ອງລົງທະບຽນເນາະ ມັນກໍບໍ່ໄດ້ຍາກຫຼາຍ ກໍມີແຕ່ສົ່ງອີເມວຫາເຮົາ ຫຼືວ່າເປັນຕິດຕໍ່ທາງໂທລະສັບກໍໄດ້ ໂທເຂົ້າມາຫ້ອງການເນາະ. ຂອງເຮົາມັນກະ ຫົວຂໍ້ມັນກະຈະມີຫຼາກຫຼາຍເນາະ ມັນກະຈະມີເປັນກ່ຽວກັບ leadership ບໍ ຫຼືວ່າຈະກ່ຽວກັບ Excel ຊ່ວງນີ້ເຮົາກໍຍັງມີເປັນ Female Mentorship Program ເນາະ ໂຕນີ້ເຮົາກໍຮັບ ເຮົາກໍປິດ candidature ແຕ່ວ່າກະຍັງສາມາດຕິດຕາມໄດ້ທາງ ຫາກະປິດຮັບສະໝັກເນາະ ແຕ່ວ່າຍັງເປີດຢູ່ ແບບຍັງຕິດຕາມໄດ້ຢູ່ ໂດຍ ຍັງຕິດຕາມໄດ້ຢູ່. ມີແຕ່ຄັນບໍ່ຢາກພາດກະເຂົ້າໄປເບິ່ງຢູ່ Facebook Page ຂອງເພິ່ນໄດ້ເນາະ. ໂດຍ ນອກຈາກວຽກພົວພັນການຄ້າແລ້ວ ເພິ່ນຍັງມີງານສຳມະນາ ຫຼືວ່າສົນທະນາ ແລກປ່ຽນຄວາມຄິດຄວາມເຫັນໃນລະຫວ່າງສະມາຊິກໃນສະພາເລື້ອຍໆ. ອັນນີ້ກໍເປັນໂອກາດດີໃນການພັດທະນາອັນນັ້ນ ໃນດ້ານທຸລະກິດຂອງເຮົານຳ ຖ້າຜູ້ໃດສົນໃຈເນາະ. ແລ້ວ ມາຮອດນີ້ ໂດຍ ມາຮອດນີ້ ນີ້ກະມີຫຍັງຖາມອີກບໍ່? ມີຫຍັງຖາມອາມາຍະຢູ່ອີກບໍ່? ບໍ່ ເພາະວ່າຄິດວ່າດົນແລ້ວ ຄິດວ່າແຂກທ່ານຜູ້ຟັງຢາກຈະຟັງເພງອີກແລ້ວ ແມ່ນບໍ່? ຄິດວ່າບໍ່ມີຄອມເມັນຂອງນັ້ນເນາະ ເພາະວ່າເລີ່ມມີຄອມເມັນແລ້ວ ມີຄົນຢາກມາເຮັດສະຕາຈກັບເອື້ອຍອາຍາກາ. ໂອ້ ຖືວ່າຂ່າວໄວເນາະ ຂ່າວໄວ ຂ່າວໄວ ຟັງປຶບ ສາມາດເຂົ້າໄປເບິ່ງຢູ່ໃນເວັບໄຊຂອງ eccil.org eccil.org ເນາະ ສາມາດເຂົ້າໄປເບິ່ງລາຍລະອຽດໄດ້ ຖ້າຜູ້ໃດໄດ້ມີຄົນຢາກເຂົ້າມາເຮັດວຽກນຳ. ໂດຍ ຕ້ອງກຽມ CV ກຽມ ຕ້ອງກຽມ CV ຕ່າງໆ ໂດຍ ກຽມ CV ດີໆເດີພວກນ້ອງເດີ. ເຮົາຈະມາເປີດເພງສຸດທ້າຍແລ້ວເນາະ ເນາະ. ໂອ້ ໂດຍ ບໍ່ໄດ້ກຽມເພງຫຍັງມາເນາະ ໃນ ເພງອັນ Je veux ເນາະ ຂອງ Zaz. ໂອ້ Je veux ເນາະ ໂດຍ ລະກ່ອນຈະມາໃນຊ່ວງສຸດທ້າຍ ເຮົາໄປຟັງອີກເພງໜຶ່ງກ່ອນເນາະ ເພາະວ່າເຮົາລົມກັນໄດ້ຫຼາຍຢ່າງເຕີບໄດ້ນີ້ ໂດຍ Je veux ເຮົາໄປຮັບຟັງກັນເລີຍ. Donnez-moi une suite au Ritz, je n'en veux pas. Des bijoux de chez Chanel, je n'en veux pas. Donnez-moi une limousine, j'en ferai quoi ? Pa, pa, la, pa, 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 la. Offrez-moi du personnel, j'en ferai quoi ? Un manoir à Neuchâtel, ce n'est pas pour moi. Offrez-moi la tour Eiffel, j'en ferai quoi ? Pa, pa, la, pa, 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 la. Je veux de l'amour, de la joie, de la bonne humeur. Ce n'est pas votre argent qui fera mon bonheur. Moi, je veux crever la main sur le cœur. Allons ensemble découvrir ma liberté. Oubliez donc tous vos clichés. Bienvenue dans ma réalité. J'en ai marre de vos bonnes manières, c'est trop pour moi. Moi, je mange avec les mains et je suis comme ça. Je parle fort et je suis franche, excusez-moi. Fini l'hypocrisie, moi, je me casse de là. J'en ai marre des langues de bois. Regardez-moi, de toute manière, je vous en veux pas. Et je suis comme ça. suis comme ça. Je veux de l'amour, de la joie, de la bonne humeur. Ce n'est pas votre argent qui fera mon bonheur. Moi, je veux crever la main sur le cœur. Allons ensemble découvrir ma liberté. Oubliez donc tous vos clichés. Bienvenue dans ma réalité. Je veux de l'amour, de la joie, de la bonne humeur. Ce n'est pas votre argent qui fera mon bonheur. Moi, je veux crever la main sur le cœur. Allons ensemble découvrir ma liberté. Oubliez donc tous vos clichés. Bienvenue dans ma réalité. Je veux de l'amour, de la joie, de la bonne humeur. Ce n'est pas votre argent qui fera mon bonheur. Moi, je veux crever la main sur le cœur. Allons ensemble découvrir ma liberté. Oubliez donc tous vos clichés. Bienvenue dans ma réalité. FM, FM, FM. ບໍ່ວ່າທ່ານຈະເຫງົາ ຫຼືວ່າເສົ້າໃຈ ມີທຸກສຸກເລື່ອງໃດ ຂໍພຽງຢ່າທໍ້ ມາຟັງທາງນີ້ ແລ້ວຈົ່ງໄປຕໍ່ ຄວາມສຸກມີພຽງພໍ ກັບຄື້ນນີ້ FM 90.0. ມ່ວນໄດ້ທຸກວັນ ສຸກສັນໄດ້ທຸກໄວ ກັບຄື້ນນີ້ FM 90.0 ເມກາເຮີດ. ເຈົ້າເວົ້າພາສາຝຣັ່ງບໍ່? Vous parlez français? ພາສາຝຣັ່ງບໍ່ຍາກຄືດັ່ງທີ່ທ່ານຄິດ. ມາຮຽນພາສາຝຣັ່ງແບບມ່ວນໆໄປກັບພວກເຮົາ ກັບລາຍການ Bonjour Laos ສະບາຍດີຝຣັ່ງ. J'aime la France. J'aime la gastronomie française. J'aime la culture française. J'aime la musique française. ຕິດຕາມພວກເຮົາໄດ້ທຸກໆວັນເສົາ ແລະ ວັນອາທິດ ເວລາ 14 ໂມງ ຫາ 15 ໂມງ. ໂອເຄ ກັບມາໃນຊ່ວງສຸດທ້າຍຂອງລາຍການ. ທຸກໆຊ່ວງສຸດທ້າຍຂອງລາຍການ ເຮົາຈະມາສະຫຼຸບເນາະ ຄຳສັບເນາະ ຈາກທີ່ວ່າເຮົາລົມກັນເມື່ອກີ້ນີ້ ເຮົາໄດ້ຄຳສັບພາສາຝຣັ່ງຫຼາຍເຕີບໄດ໋ ກ່ຽວກັບເຮັດຄຳສັບທີ່ວ່າລັກສະນະນິໄສ ວິໄສທັດຈັ່ງໃດທີ່ວ່າຜູ້ຍິງເຮົາ ແຕ່ວ່າອາດຈະບໍ່ແມ່ນແຕ່ຜູ້ຍິງເຮົາຢ່າງດຽວເນາະ ທັງທຸກຄົນທີ່ວ່າເຮົາຢາກເຮັດວຽກ ໂດຍສະເພາະໃນອົງການສາກົນເນາະ ທີ່ຄວນມີ ເພື່ອຈະມີບົດບາດເນາະ ໃນການ ໃນສາຂາທີ່ຕົວເອງມັກ ແມ່ນ ໃນການພັດທະນາຕົວເອງໃນສາຂານັ້ນ ເນາະ. ຄຳສັບທີໜຶ່ງ motivation ເນາະ motivation ຕົວນີ້ແມ່ນຄວາມກະຕືລືລົ້ນເນາະ ແມ່ນ ຫຼືວ່າຄັນ ອັນນີ້ຈະເປັນຄຳແບບການຫຍັງ ການກະຕືລືລົ້ນ ແມ່ນ ມີແຮງບັນດານໃຈ ມີແຮງບັນດານ ມີ inspiration ມີຄວາມກະຕືລືລົ້ນໃນການເຮັດວຽກ ມີຄວາມກະຕືລືລົ້ນ. ຄຳທີສອງແມ່ນ rigueur ເນາະ rigueur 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 ແມ່ນຕັ້ງໃຈ ຈິງຈັງ ຈິງຈັງ ເຄັ່ງຄັດ ເຄັ່ງຄັດ ແລະຄຳທີສາມແມ່ນ dynamique dynamique ເປັນຄົນທີ່ ຊິວ່າຈັ່ງໃດ ມີພະລັງ ມີພະລັງ ມີພະລັງໃນການເຮັດວຽກຕະຫຼອດ ມີໄຟໃນການເຮັດວຽກ ແມ່ນໆ ມີໄຟ ມີໄຟ ເຮົາຕ້ອງມີໄຟ ສ້າງໄຟໃຫ້ຕົວເອງຕະຫຼອດ ແລ້ວກະ combattant ເນາະ combattant combattant ຕໍ່ສູ້ເນາະ ເປັນນັກສູ້ ເປັນນັກສູ້ ກົມບາຕ້ອງເປັນນັກສູ້ ແລະ ເພື່ອຊິເປັນນັກສູ້ໄດ້ ເຮົາຕ້ອງມີຄວາມກ້າ ຫານ courageux. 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 ຂໍໃຫ້ທຸກຄົນມີຄວາມກ້າຫານໃນການເຮັດວຽກ ໃນການໃຊ້ຊີວິດຕ່າງໆເນາະ. ໂດຍ. ລອງເອົາໄປເລີ່ມສັກຢ່າງເນາະ ວິໄສທັດໂຕນີ້. ເຈົ້າ ທີ່ເພິ່ນແນະນຳມາ ອາດຈະມີແລ້ວ ແຕ່ວ່າເຮົາກໍພັດທະນາໄປເລື້ອຍໆ ຢ່າທໍ້ຖອຍເນາະ ຄືເອື້ອຍອັນຍາກາເວົ້າ. ແມ່ນ. ບໍ່ທໍ້ຖອຍ ບໍ່ທໍ້ຖອຍ ເຮົາຈະຕ້ອງສູ້ຕະຫຼອດ. ແມ່ນ. ໂດຍ ແລ້ວຈາກທີ່ວ່າລົມກັນນີ້ກໍຕ້ອງຂໍຂອບໃຈຫຼາຍໆ ເຮົາໄດ້ແນວຄິດດີໆ ແລ້ວກະຮູ້ເນາະວ່າ ໂອ້ ບັນຍາກາດຂອງບົດບາດຍິງຊາຍຢູ່ລາວ ຢູ່ຝຣັ່ງ ແລ້ວກະຢູ່ໃນອົງກອນ ໂດຍສະເພາະອົງກອນສາກົນເນາະ ເປັນຈັ່ງໃດ ນຳເອື້ອຍອັນຍາກາວີເນາະ. ຂອບໃຈຫຼາຍໆ ຕ້ອງຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ແລ້ວກໍໃນໂອກາດວັນແມ່ຍິງສາກົນ ກໍມີແຕ່ຂໍອວຍພອນກັບນ້ອງໆແມ່ຍິງເນາະ ໃຫ້ອັນນັ້ນສູ້ຕະຫຼອດໄປຕະຫຼອດເລີຍ ໃຫ້ຄືຕິງນ້ອຍເວົ້າ ໃຫ້ມີໄຟຕະຫຼອດ. ແມ່ນ. ເນາະ ຕ້ອງສູ້ຕະຫຼອດ ແລ້ວກະຄືກັນເນາະ ຈາກທາງລາຍການຂອງພວກເຮົາກໍຢາກອວຍພອນໃຫ້ເອື້ອຍນ້ອງແມ່ຍິງ ແມ່ນ ຈົ່ງມີສຸຂະພາບແຂງແຮງ ແລ້ວກະມີໄຟໃນການໃຊ້ຊີວິດ ແລ້ວກະໃນການເຮັດວຽກງານຕະຫຼອດ ແລ້ວກະສູ້ໆ. ແມ່ນ. ເຈົ້າ ແຕ່ວ່າກ່ອນຊິຈາກກັນ ເຮົາກໍມາຢ້ຳຄືນເນາະ ກ່ຽວກັບກິດຈະກຳເນາະ ຊ່ວງວັນທີ 14 ຫາທີ 28 ເນາະ ໃຫ້ເຂົ້າໄປຕິດຕາມເບິ່ງໄດ້ຕະຫຼອດເນາະ ຢູ່ເຟສບຸກຂອງສະຖາບັນຝຣັ່ງ ເພາະວ່າມັນເປັນຈັດງານຄົບຮອບ 50 ປີຂອງ Francophonie ເລີຍ. ເຈົ້າ ແມ່ນລະ. ມັນຈະມີກິດຈະກຳການສົນທະນາກ່ຽວກັບການພັດທະນາທີ່ຍືນຍົງ ມີການແຕ້ມຮູບບໍເນາະ. ໃນການແຕ້ມຮູບ ແລ້ວກະທຸກກິດຈະກຳແມ່ນຈະຢູ່ໃນຫົວຂໍ້ zéro déchet ກໍຄືເຮົາຈະຫຼຸດຂີ້ເຫຍື້ອຈົນບໍ່ໃຫ້ມີຂີ້ເຫຍື້ອເລີຍ ເທົ່າກັບສູນ. ແມ່ນ. ໃນແຕ້ມນີ້ ຫົວຂໍ້ນີ້ ເຊິ່ງວ່າພວມເປັນເລື່ອງທີ່ວ່າຮີບດ່ວນທີ່ວ່າເຮົາຄວນຈະເຮັດເນາະ. ແລະ ອີກອັນໜຶ່ງເນາະ ວັນທີ 28 ເນາະ ມີການສະເຫຼີມສະຫຼອງວັນ Francophonie ເນາະ ສະຖານທູດລຸກຊຳບວກ ແລະ ສະຖາບັນຝຣັ່ງຈະມີຈັດຄອນເສີດຫຍັງ ຊາຊາລີເນາະ ໂດຍ ນັກຮ້ອງສິນລະປິນ. ເຈົ້າ ແມ່ນລະ ເຊິ່ງລາຍລະອຽດ ແລະດ້ວຍສະພາບດຽວນີ້ເນາະ ເຮົາກໍຈະຕ້ອງໄດ້ຕິດຕາມ ຖ້າວ່າມີຫຍັງປ່ຽນແປງ ເຮົາຈະຕ້ອງໄດ້ມີການແຈ້ງຈາກທາງເພຈຂອງສະຖານທູດຝຣັ່ງ ແລະກະສະຖາບັນຝຣັ່ງວ່າຈະເປັນຈັ່ງໃດເນາະ. ແມ່ນ. ໂດຍ ແລ້ວກະ ແຕ່ວ່າຢູ່ມໍ່ໆນີ້ ໃກ້ໆນີ້ ເຮົາຈະມີການສາຍຮູບເງົາກາຕູນ ໃນວັນທີ 11 ເດືອນ 3 ຊື່ເລື່ອງ Le Grand Méchant Renard et autres contes ຂອງ Benjamin Renner et Patrick Imbert ເນາະ ຕອນສວຍ 1 ໂມງເຄິ່ງ ສາມາດເບິ່ງລາຍລະອຽດ ແລ້ວກະພາລູກຫຼານ ຫຼືວ່ານ້ອງໆຜູ້ໃດຢາກເບິ່ງເນາະ ໄປເບິ່ງ ງາມ ມ່ວນໆ ເພາະວ່າເບິ່ງຕົວຢ່າງມາແລ້ວ ໜ້າສົນໃຈ. ແລະ ກ່ອນຈາກກັນເນາະ ກໍຕ້ອງຂໍຂອບໃຈອີກເທື່ອໜຶ່ງ ແຂກຮັບເຊີນຂອງເຮົາ ເອື້ອຍອັນຍາກາວີ ຂອບໃຈຫຼາຍໆ ຂອບໃຈຫຼາຍເດີ. ແລ້ວກະຂໍຂອບໃຈສະປອນເຊີຂອງຜູ້ສະໜັບສະໜູນລາຍການຂອງພວກເຮົາ ກໍຄືສະຖາບັນຝຣັ່ງ ສະຖານທູດຝຣັ່ງ ແລະກະ ວິທະຍຸກະຈາຍສຽງຊາວໜຸ່ມສິນໄຊຍຸກໃໝ່. ແມ່ນແລ້ວ ແລະ ເຈີກັນອີກເທື່ອໜ້າໃນວັນເສົາ ໃນວັນເສົາອາທິດຕໍ່ໄປ ອີກເນາະ ແມ່ນລະ ໃນອາທິດຕໍ່ໄປ ໃນເວລາເກົ່າ 14 ໂມງແລງ ທາງວິທະຍຸກະຈາຍສຽງລາວສິນໄຊຍຸກໃໝ່ FM 90 ເມກາເຮີດ. ແຕ່ວ່າເຮົາຕ້ອງໄດ້ຈາກກັນແລ້ວ ແຕ່ວ່າເຮົາຈະມີບົດເພງສຸດທ້າຍທີ່ຈະໃຫ້ທ່ານຜູ້ຟັງໄດ້ຟັງກັນ ຊື່ເພງຫຍັງເນາະ? ເພງນີ້ຊື່ Les filles d'aujourd'hui ເນາະ. ໂອ້ Les filles d'aujourd'hui. ຄັນແປພາສາລາວວ່າຈັ່ງໃດ? ແມ່ຍິງຍຸກນີ້ເນາະ ແມ່ຍິງ ແມ່ນ ເດັກຍິງຍຸກນີ້ເນາະ ປະມານນີ້ ແມ່ຍິງຍຸກນີ້. ເນື້ອຫາຊິມ່ວນແບບໃດ ເປັນຈັ່ງໃດ ເຮົາກະໄປຟັງ ຂອງ José Jonathan ຄືກັນ. ແມ່ນລະ. ເຈົ້າ ເອົາ ສຳລັບມື້ນີ້ ເຮົາຕ້ອງກ່າວຄຳວ່າ ສະບາຍດີ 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 Au revoir. Au revoir. Bon week-end. Bon week-end.